ຕອນເຊົ້າຂອງວັນທີ 3 ກຸມພາ 2026 ນີ້ ຢູ່ທີ່ຫ້ອງປະຊຸມເບີ 1 ຂອງກອງບັນຊາການທະຫານແຂວງ ໄດ້ເປີດກອງປະຊຸມເຊື່ອມຊຶມນິຕິກຳທີ່ຕິດພັນກັບວຽກງານກວດກາ ແລະ ລົງຊຸກຍູ້ວຽກງານກວດກາຕາມສາຍຕັ້ງປະຈຳປີ 2025 ໂດຍການເປັນປະທານຂອງສະຫາຍ ສົມສົດ ແສງອາພອນ ຄະນະປະຈຳພັກແຂວງ, ປະທານຄະນະກວດກາພັກລັດແຂວງບໍລິຄຳໄຊ, ມີສະຫາຍພັນເອກ ພິດາວັນ ພິມເຮືອງສີ ປະທານກວດກາພັກກອງບັນຊາການ, ຫົວໜ້າຫ້ອງການເມືອງທະຫານແຂວງ, ບັນດາສະຫາຍເລຂາໜ່ວຍພັກຮາກຖານ, ເລຂາໜ່ວຍພັກ, ຮອງເລຂາ ແລະ ຜູ້ຮັບຜິດຊອບວຽກງານກວດກາໜ່ວຍພັກເຂົ້າຮ່ວມ. ໃນວາລະຂອງກອງປະຊຸມ, ສະຫາຍປະທານຍັງໄດ້ນຳເອົາເນື້ອໃນນິຕິກຳ, ເອກະສານທີ່ສຳຄັນມາເຊື່ອມຊຶມຜັນຂະຫຍາຍ ເປັນຕົ້ນແມ່ນ ກົດໝາຍວ່າດ້ວຍການຕ້ານ ແລະ ສະກັດກັ້ນການສໍ້ລາດບັງຫຼວງ ສະບັບເລກທີ 52/ສພຊ, ກົດໝາຍວ່າດ້ວຍຄຳຮ້ອງທຸກ ແລະ ຄຳສະເໜີ ສະບັບເລກທີ 17/ສພຊ ແລະ ກົດໝາຍກວດກາລັດ ສະບັບເລກທີ 25/ສພຊ. ຈຸດປະສົງກໍເພື່ອແນໃສ່ເຮັດໃຫ້ເລຂາຄະນະໜ່ວຍພັກ ຕະຫຼອດຮອດສະມາຊິກພັກ ໄດ້ກຳແໜ້ນຕໍ່ເນື້ອໃນນິຕິກຳຢ່າງເລິກເຊິ່ງ ແລ້ວພ້ອມກັນນຳໄປຈັດຕັ້ງຜັນຂະຫຍາຍໃນຂົງເຂດຄວາມຮັບຜິດຊອບຂອງຕົນ, ເຮັດໃຫ້ວຽກງານດັ່ງກ່າວຢູ່ພາຍໃນກົມກອງນັບມື້ເຕີບໃຫຍ່ເຂັ້ມແຂງຂຶ້ນໄປເລື້ອຍໆ. ໃນໂອກາດນີ້, ຢູ່ທີ່ຫ້ອງປະຊຸມຂອງຫ້ອງເຕັກນິກທະຫານແຂວງ, ປະທານຄະນະກວດກາພັກລັດແຂວງ ພ້ອມດ້ວຍຄະນະ ຍັງໄດ້ເຮັດວຽກຮ່ວມກັບປະທານ, ຮອງປະທານກວດກາພັກກອງບັນຊາການ, ຄະນະຫ້ອງ, ຫົວໜ້າພະແນກ, ຫ້ອງພະແນກທີ່ກ່ຽວຂ້ອງ, ໂດຍໄດ້ຮັບຟັງການລາຍງານຈັດຕັ້ງປະຕິບັດວຽກງານກວດກາປະຈຳປີ 2025 ຂອງຄະນະກວດກາພັກ, ອົງການກວດກາລັດ, ກອງບັນຊາການ, ພ້ອມທັງຄົ້ນຄວ້າ, ປຶກສາຫາລື, ແລກປ່ຽນຄຳຄິດເຫັນ, ຂໍ້ສະເໜີຕໍ່ກັບບັນຫາຫຍຸ້ງຍາກທີ່ຈະຕ້ອງປັບປຸງແກ້ໄຂໃນຕໍ່ໜ້າ ເພື່ອເປັນທິດທາງ ແລະ ເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານດັ່ງກ່າວ ໃຫ້ເຄື່ອນໄຫວໄປຕາມທິດທາງແຜນການ ແລະ ເປົ້າໝາຍທີ່ວາງໄວ້.